ສົ່ງເສີມ ແລະ ໂຄສະນາຄວາມເປັນເອກະລັກຂອງອາຫານພື້ນເມືອງ ດິນແດນ ຊືກວາງ ຂອງສາທາລະນະລັດສັງຄົມນິຍົມຫວຽດນາມ. ຮ້ານວາງສະແດງອາຫານຫຼາຍກວ່າ 20 ຮ້ານ ພ້ອມກັບການສາທິດການເຮັດເຂົ້າໜົມພື້ນເມືອງຫຼາຍຮ້ອຍຊະນິດຢູ່ໃນງານມະໂຫລານເຂົ້າໜົມພື້ນເມືອງໂຮຍອານປີ 2026 ເຊິ່ງໄດ້ນຳເອົາປະສົບການໃໝ່ໆ ແລະ ຄວາມຄົບຖ້ວນສຸດຍອດຂອງອາຫານແຫ່ງດິນແດນກວ້າງສູ່ປະຊາຊົນ ແລະ ນັກທ່ອງທ່ຽວ. ພ້ອມກັນນັ້ນ, ຍັງເປັນຈຸດເດັ່ນໜຶ່ງຂອງກິດຈະກຳ ດານັງ ຟູດທົວ 2026 ເພື່ອເຊີດຊູ ແລະ ໂຄສະນາວັດທະນະທຳອາຫານພື້ນເມືອງອັນຫຼາກຫຼາຍຂອງດິນແດນຊືກວາງ ໃຫ້ເປັນທີ່ຮູ້ຈັກກວ້າງຂວາງຕື່ມອີກ. ໃນນັ້ນມີບັນດາຊະນິດຂະໜົມພື້ນເມືອງທີ່ຄຸ້ນເຄີຍ ແລະ ເຂົ້າເຖິງງ່າຍເຊັ່ນ ບັນແບວ, ບັນແຊວ, ເຂົ້າໜົມມັນດ້າງ, ບັນກວັນ, ບັນອິດໃບກາຍ, ບັນເຕັດ ແລະ ອື່ນໆ. ໃນງານມະໂຫລານຍັງໄດ້ນຳສະເໜີ ແລະ ສາທິດຂັ້ນຕອນການເຮັດຂະໜົມທີ່ຖືກຫຼົງລືມໄປຫຼາຍສິບປີແລ້ວ ເຊັ່ນ ການເຮັດບັນດາ, ບັນອິນ, ບັນໂຕ ແລະ ບັນລ່ອນ. ສຳລັບນັກທ່ອງທ່ຽວຫຼາຍໆຄົນ, ການໄດ້ລອງເຮັດຂະໜົມ ແລະ ໄດ້ຊິມຂະໜົມແຊບໆ ປຽບສະເໝືອນກັບການໄດ້ກັບຄືນສູ່ລົດຊາດທີ່ບ້ານເກີດເມືອງນອນຂອງຕົນ ແລະ ຄວາມຊົງຈຳໃນອະດີດ. ສຳລັບຊ່າງເຮັດຂະໜົມ ເປັນໂອກາດດີໃນການໂຄສະນາ ແລະ ນຳເອົາອາຊີບດັ້ງເດີມຂອງບັນພະບຸລຸດກັບມາພັດທະນາຄືນໃໝ່. ນາງ ຢຽກ ງອກແທງ ປະຊາຊົນເມືອງໂຮຍອານ ນະຄອນດານັງ ໄດ້ກ່າວວ່າ ອາຊີບການເຮັດຂະໜົມນີ້ສືບທອດກັນມາໄດ້ສີ່ຮຸ່ນຄົນແລ້ວ. ຜ່ານງານບຸນມະໂຫລານຄັ້ງນີ້, ພວກຂ້າພະເຈົ້າຢາກໃຫ້ຫຼາຍຄົນຮູ້ຈັກກັບຂະໜົມຂອງພວກເຮົາຫຼາຍຂຶ້ນ ເພື່ອຈະມີລາຍຮັບທີ່ດີຂຶ້ນ ແລະ ຫວັງວ່າທາງການຈະຈັດງານແບບນີ້ເລື້ອຍໆ ເພື່ອແນະນຳໃຫ້ຄົນຈາກທີ່ອື່ນໆມາຮູ້ຈັກກັບອາຊີບການເຮັດຂະໜົມດັ້ງເດີມຂອງບັນພະບຸລຸດຂອງພວກເຮົາ. ນອກຈາກຮ້ານວາງສະແດງອາຫານແລ້ວ, ງານບຸນມະໂຫລານຂະໜົມພື້ນເມືອງໂຮຍອານ ຍັງມີຮ້ານວາງສະແດງສິນຄ້າໂອຄອບ ແລະ ຮ້ານຂາຍອາຫານທີ່ເປັນເອກະລັກຂອງທ້ອງຖິ່ນຫຼາຍສິບຮ້ານ. ການປະສົມປະສານກັນຢ່າງເປັນລະບົບນີ້ ໄດ້ສ້າງບັນຍາກາດວັດທະນະທຳອາຫານອັນຫຼາກຫຼາຍ, ໂດດເດັ່ນ, ເຕັມໄປດ້ວຍຄວາມໜ້າສົນໃຈ. ທ່ານ ຟາມ ເຕືອງເລິມ ຮອງຫົວໜ້າຄະນະປະສານງານວິສາຫະກິດເມືອງໂຮຍອານ ໄດ້ກ່າວວ່າ ພວກເຮົາຍຶດໝັ້ນໃນການເຊື່ອມໂຍງ ແລະ ໄດ້ຮັບການສະໜັບສະໜູນຈາກພາກລັດ ເພື່ອຈັດກິດຈະກຳແບບນີ້ພາຍໃຕ້ຈິດໃຈຂອງຊຸມຊົນ ແຜ່ຂະຫຍາຍໄປສູ່ນັກທ່ອງທ່ຽວ. ທ່ານ ເຈິນ ເຕີນຍຸງ ປະທານເມືອງໂຮຍອານ ນະຄອນດານັງ ໄດ້ກ່າວວ່າ ຜ່ານການຈັດງານແບບນີ້, ພວກຂ້າພະເຈົ້າຢາກແນະນຳອາຫານທີ່ເປັນເອກະລັກຂອງດິນແດນຊືກວາງ, ແນໃສ່ເພີ່ມຄວາມຫຼາກຫຼາຍໃຫ້ແກ່ຜະລິດຕະພັນການທ່ອງທ່ຽວ, ໂຄສະນາຜະລິດຕະພັນທ້ອງຖິ່ນໃຫ້ຜູ້ຄົນຮູ້ຈັກດິນແດນທີ່ອຸດົມສົມບູນແຫ່ງນີ້ດ້ວຍເອກະລັກວັດທະນະທຳ ແລະ ຮັກໂຮຍອານຫຼາຍຂຶ້ນຕື່ມອີກ.